ສະບາຍດີພີ່ນ້ອງໝົດທຸກຄົນເນາະ ເພື່ອນເຟສ ເຟສບຸກ ແລະກະຢູທູບທັງຫຼາຍເນາະ. ມາເບິ່ງຄລິບນີ້ຈະເປັນແຫຼ່ງທ່ອງທ່ຽວໃໝ່ຢູ່ແປະໜອງເຊື່ອມ ຢູ່ບ້ານອຸດົມຜົນເນາະພີ່ນ້ອງເນາະ. ແຕ່ວ່າຊ່ວງນີ້ຍັງເຂົ້າຊ່ວງການກໍ່ສ້າງຢູ່ ສະເພາະວ່າສະຖານທີ່ສ້າງມາຫຼາຍໆປີແລ້ວ ມີແຕ່ງາມໆ ເປັນດອກເປັນຫຍັງແບບງາມເນາະ ກຳລັງສ້າງຢູ່. ມັນຄ້າຍຄືກັບວັດ ແຕ່ວ່າມັນບໍ່ແມ່ນວັດ ມັນຈະເປັນຫໍຜະລິດຕະພັນ ຫໍຜະລິດຕະພັນເນາະ ເພື່ອຈະມາໂຊໄມ້ໂຊລາຍ ມີພະມີຫຍັງພ້ອມເນາະພີ່ນ້ອງເນາະ. ຜູ້ໃດບໍ່ເຄີຍມາກະໃຫ້ກົດຕິດຕາມ ກົດໄລ ກົດແຊ ເບິ່ງຄລິບນີ້ກ່ອນເນາະ. ບັດແລ້ວເພິ່ນເປີດເປັນທາງການແລ້ວຈັ່ງຄ່ອຍເຂົ້າມາ. ສະເພາະຂ້າພະເຈົ້າໄດ້ມາທ່ຽວຊົມເບິ່ງກ່ອນ ຖືວ່າງາມ ງາມອີ່ຫຼີ ບໍ່ເຄີຍເຫັນບ່ອນໃດງາມ. ແຕ່ວ່າຫຼັງຄາມັນຈະຄ້າຍຄືກັບເປັນພະລາຊະວັງເນາະ ງາມອີ່ຫຼີ. ເບິ່ງ ຜູ້ຂ້າເຫັນ ຜູ້ຂ້າຍອມຮັບວ່າງາມ. ມັນຈະມີແຕ່ລະໂຊນ ແຕ່ລະໂຊນເນາະພີ່ນ້ອງເນາະ. ບັດເພິ່ນເປີດເປັນທາງການແລ້ວ ຈະມີເປັນຮ້ານອາຫານ ແລ້ວກະຈະມີເປັນຄ້າຍຄືສວນນ້ຳເນາະ ງາມໆ. ຊ່ວງນີ້ຍັງຢູ່ໄລຍະຊ່ວງການຕົບແຕ່ງຢູ່. ເບິ່ງຄລິບນີ້ແລ້ວກະຢ່າລືມກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈຊອກຫາຄລິບໃໝ່ມາໃຫ້ລົງ. ງາມອີ່ຫຼີ ແຕ່ວ່າຊ່ວງນີ້ຍັງການກໍ່ສ້າງ ຂະໜາດການກໍ່ສ້າງຍັງບໍ່ທັນສຳເລັດເນາະ ກະຍັງງາມ. ຕໍ່ໄປຈະມີແຂກຄົນຈີນ ຄົນໄທ ຄົນລາວເຮົານີ້ແຫຼະ ເຂົ້າທ່ຽວຊົມ ມັນຫຼາຍໆປະເທດເນາະ. ດຽວເພິ່ນເຮັດແລ້ວສຳເລັດສົມບູນ ເພິ່ນເປີດເປັນທາງການແລ້ວຈະເຫັນ ມັນຈະເປັນມີເສັ້ນທາງເຂົ້າມາ ເປັນຂີ່ເຮືອເຂົ້າມາເນາະ ຢູ່ເຂດຫຼັກ 19 ອຸດົມຜົນເດີພີ່ນ້ອງເດີ. ລັດໂນ່ນ ທາງມາທາງທ່າງ່ອນ ມາທ່ຽວແລ້ວໄປກິນເຂົ້າເຮືອແພທ່າງ່ອນກະໄດ້ພີ່ນ້ອງ ໃກ້ໆກັນເນາະ ຈະບໍ່ໄດ້ໄກ.